ຕອນນີ້ພວກນັກຮຽນ ມສ 2 ເນາະ ກຳລັງພາກັນເດີນທາງອອກໄປ ເພື່ອຈະໄດ້ກຽມແຫ່ກອງຜ້າປ່າອອກມາວັດ. ຄອບຄົວ ຊັດເຈນເນາະ ຄະນະກຳມະການເຮົາ ເອົາແຕ່ງຕັ້ງກັນເດີ ຄະນະກຳມະການເຮົາເດີ. ຕອນນີ້ກຳລັງມາ. ຈຶ່ງວ່າໄດ້ຕົກລົງເຮັດງານໃນມື້ວັນທີ 4 ເດືອນ 4 2026 ນີ້ເນາະ. ແລະ ຫຼັງຈາກນັ້ນເນາະ ນັບຕັ້ງແຕ່ວັນທີ 23 ເປັນຕົ້ນມາ ກອງປະຊຸມເປີດຂຶ້ນອີກເນາະ ກໍເລີຍວ່າຕົກລົງກັນເນາະ ລາຍຮັບທັງເບິດຢູ່ໃນງານພວກເຮົານີ້ແມ່ນ 157,638,999 ກີບ ແລະ ກໍເງິນບາດອີກ 7,680 ບາດເນາະ. ອັນນີ້ແມ່ນຍອດລາຍຮັບປັດຈຸບັນ ທີ່ພວກເຮົາໄດ້ລະດົມມາຢູ່ເລີ່ມແຕ່ວັນທີ 23 ມາຮອດປັດຈຸບັນນີ້ແຫຼະເນາະ ວັນທີ 23 ເດືອນ 3 ມາຫາວັນທີ 4 ເດືອນ 4 ອັນຮ່ວມໃນທີ່ນີ້ເນາະ ຂໍໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງເນາະ ຂໍສະແດງຄວາມຮູ້ບຸນຄຸນອັນສຸດຊຶ້ງຫັ້ນແຫຼະເນາະ ທີ່ໄດ້ປະກອບສ່ວນທາງດ້ານກຳລັງແຮງໃຈ ກຳລັງແຮງກາຍ ແລະ ກໍຊັບສິນເນາະ ໃຫ້ກັບໂຮງຮຽນຂອງພວກຂ້າພະເຈົ້າ ໃຫ້ມີການກໍ່ສ້າງຈົນສຳເລັດພຸ້ນແຫຼະເນາະ. ຂໍຂອບໃຈ.